ສະບາຍດີທ່ານຜູ້ຊົມ, ອັນນີ້ຄືເຮົາຖ່າຍບັນຍາກາດຖະໜົນຫົນທາງຢູ່ປະເທດໄທ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າບັນຍາກາດຖະໜົນຫົນທາງເປັນແນວໃດ. ຕິດຕາມຮັບຊົມເດີ ສາຍທາງ, ເຮົາຈະຖ່າຍບັນຍາກາດສາຍທາງຕະຫຼອດທາງ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ວ່າມີຫຍັງແດ່ ອາຄານ ຖະໜົນຫົນທາງ ນີ້ຄວາມສວຍສົດງົດງາມແຕ່ລະບ່ອນແຕ່ລະຈຸດ. ອັນນີ້ໃຫ້ທ່ານຜູ້ຊົມໄດ້ເບິ່ງ. ອັນນີ້ກໍເປັນຫົນທາງເນາະ ຣັນເວຂອງເຂົາ ເບິ່ງຫາ ຫົກເລນໝົດເດ້ທ່ານຜູ້ຊົມ. ນີ້ ໂຕນີ້ຫົກເລນໝົດເດ້. ການສັນຈອນໄປມາຂອງລົດແລ່ນວຸ່ນວັ່ນວຸ່ນວັ່ນຢູ່. ຖ່າຍໃຫ້ທ່ານຜູ້ຊົມຮັບຊົມນຳກັນ ແຕ່ລະຈຸດແຕ່ລະບ່ອນ ວ່າເປັນແນວໃດກໍເບິ່ງເອົາທ່ານຜູ້ຊົມ. ຫາຄວາມສວຍສົດງົດງາມ ຫາບໍ່ມີບ່ອນຕິນະ ຫາບ່ອນຕິໄດ້ຍາກ ບໍ່ມີສະດຸດເລີຍ. ແລ່ນມາກໍຫຼາຍກິໂລແລ້ວ ທີ່ແນວເຫັນນີ້ກໍບໍ່ມີສະດຸດເລີຍ ຖະໜົນຫົນທາງ. ລົດກໍເຊັ່ນດຽວກັນ 100 ປາຍ 200 ເຂົາແລ່ນໄວອີ່ຫຼີ ເພາະວ່າຫົນທາງມັນດີເດ້ ການສັນຈອນໄປມາກໍສະດວກສະບາຍ ບໍ່ມີຂຸມບໍ່ມີບໍ່ເລີຍ. ກໍເລີຍເບິ່ງບັນຍາກາດນີ້ ອັນນີ້ກໍ ປຕທ ເດີ ນີ້ເດີ ນີ້ຈະປ້ຳນ້ຳມັນ ບັນຍາກາດອ້ອມໆ ທ່ານຜູ້ຊົມ. ນີ້ສາຍທາງ ຖ່າຍໃຫ້ທ່ານຜູ້ຊົມເບິ່ງວ່າສາຍທາງຂອງປະເທດໄທນີ້ເປັນແນວໃດ. ງາມຫຼາຍທ່ານຜູ້ຊົມ ທີ່ເຮົາຫຼຽວເຫັນນີ້ ໃນຂະນະນີ້ນະ ແຕ່ລະຈຸດແຕ່ລະບ່ອນ ໃຫ້ຖ່າຍບັນຍາກາດນີ້ຄືເບິ່ງສະພາບແວດລ້ອມຂອງສາຍທາງ ການຈັດສັນຂອງເຂົາ ຄວາມສວຍສົດງົດງາມ ເບິ່ງທົ່ງໄຮ່ທົ່ງນາພ້ອມທ່ານຜູ້ຊົມ. ເຂົາເຮັດ ໂອ້ ງາມຫຼາຍ ເຂົາປູກໝາກແຕງ ໝາກໂມເດ້ ເຂົາກຽມນະ ເຂົາໄຖຫຸດໄຖຫຍັງແດ່. ເບິ່ງນີ້ ແລ້ວນາແລ້ວຫຍັງແລ້ວ ເຂົາກໍປູກຜັກປູກຫຍ້າຕໍ່ນະ ເຂົາບໍ່ປະໃຫ້ດິນເປົ່າວ່າງ. ເບິ່ງບັນຍາກາດເຂົາເຮັດ ໂອ້ ແຊວໆຢູ່ເດ້ ຫຼຽວໄປທາງໃດກໍແຊວໆຢູ່. ເຂົາກໍເຮັດໄຮ່ເຮັດນາຄືກັນ ອອກໄຮ່ອອກນາ ມີຖຽງນາພ້ອມ ຫຼຽວໄປລະ. ບັນຍາກາດແຄມທາງຂອງເຂົາ ຫຼຽວເຫັນແຕ່ລະຈຸດແຕ່ລະບ່ອນທ່ານຜູ້ຊົມ ສວຍສົດງົດງາມ. ເວົ້າງ່າຍ ມີນ້ຳ ມີຊົນລະປະທານ ແຕ່ລະຈຸດແຕ່ລະບ່ອນກໍເຮັດ ການກະເສດຂອງເຂົາ. ທົ່ງນາກໍກວ້າງອີກທ່ານຜູ້ຊົມ ທົ່ງນາສຸດລູກຫູລູກຕານະ. ຊົງຊິແມ່ນ ຫຍັງກໍເອີ້ນວ່າ ວິດກຸງເທບອອກມານັ້ນນະ ມັນຈະມີທົ່ງກຸລາບໍ ທົ່ງກຸລາ ທົ່ງກຸລາຮ້ອງໄຫ້ຫັ້ນນະ ເຂົາວ່າ. ນັ້ນແຫຼະບັນຍາກາດ ອັນນີ້ເຂົາກໍກັ້ນທ່ານຜູ້ຊົມ ກັ້ນທົ່ງໄຮ່ທົ່ງນາ ບໍ່ໃຫ້ສັດມາແລ່ນຜ່ານລົດຜ່ານລາງ ກັ້ນເອົາໄວ້ນີ້ ເປັນຂອບທາງສຸດສາຍທາງເລີຍເດ້ ເປັນຕາໜ່າງເຫຼັກເລີຍ ສຸດສາຍທາງ. ບໍ່ໃຫ້ສັດລ້ຽງ ບໍ່ໃຫ້ສັດປ່າເຂົ້າມາລົບກວນ ກໍເລີຍເຮັດອັນນັ້ນໄວ້ ແລ່ນສ່ຳໃດກໍແລ່ນໄດ້ ເພາະວ່າບໍ່ມີສິ່ງກີດຂວາງເນາະ ບໍ່ມີສິ່ງກີດຂວາງເສັ້ນທາງ ກໍເລີຍເຮັດແບບນີ້. ເຫັນບໍ່ ສຸດລູກຫູລູກຕາເລີຍ ເຂົາທົ່ງໄຮ່ທົ່ງນາກະ ແລ້ວກໍອັນນີ້ມີຂອບນີ້ພ້ອມ ສັດນີ້ໄຮ້ຫ່ວງເລີຍນະ ສັດນີ້ ຈຳພວກສັດລ້ຽງຕ່າງໆນີ້ໄຮ້ຫ່ວງ. ນີ້ແຫຼະບັນຍາກາດ ຫຼຽວເບິ່ງ ໂອ້ ທຳມະຊາດລ້ວນໆທ່ານຜູ້ຊົມ ສະບາຍຫູສະບາຍຕາ. ລົດກໍສັນຈອນໄປມາໄວໆ ທີ່ເຮົາເຫັນຢູ່ໃນຂະນະນີ້ກະ ລົດກໍແລ່ນໄວໄດ໋ ນີ້ ບໍ່ແມ່ນຄ່ອຍໆ ໄວສຸດໄວເລີຍລະລົດນະ. ການສັນຈອນໄປມາຂອງເຂົານີ້ ຫຼຽວເບິ່ງແລ້ວ ໂອ້ຍເນາະ ເປັນຕາສະອອນທ່ານຜູ້ຊົມ. ລົດລາງພາຫະນະ ການສັນຈອນໄປມາ ການຄ້າຂາຍກໍສະດວກສະບາຍ ຂໍແຕ່ວ່າດຸນະ ມີຄົບພ້ອມແລ້ວ ການສັນຈອນ ລົດສົ່ງສິນຄ້າກໍຫຼາຍ ຄົນກໍພຸກພ່ານ ຄົນກໍຫຼາຍ. ເປັນເມືອງທີ່ ບໍ່ມີຄົນນອນ ເວົ້າງ່າຍແຈ້ງຕະຫຼອດເວລາ ຫຼຽວໄປທາງໃດກະ ເພາະວ່າຄົນເນາະ ຄົນມັນຫຼາຍ ມາໂຮມຢູ່ພີ້ເໝິດ ບໍ່ຄົນທຸກທິດທຸກທາງ ແຕ່ລະປະເທດ ອ້ອມແອ້ມ ມາເຮັດວຽກເຮັດງານ ເບິ່ງເຂົາແລ້ວ ໂອ້ ອັນນີ້ເມືອງທີ່ຈະເລີນແລ້ວຫັ້ນນະ ເມືອງກະເສດ ເມືອງອຸດສາຫະກຳ ເມືອງໃຫຍ່ອຸດສາຫະກຳ ມັນກະຊິມີຄົນບໍ່ຫຼັບບໍ່ນອນ ປ່ຽນກັນກະ ປ່ຽນກະປ່ຽນຍາມ ເບິ່ງແລ້ວກໍ ໂອ້ ມັນແຂ່ງກັບເວລາເດ້ ໃຜກໍແຂ່ງກັບເວລາ ເຮັດວຽກແຂ່ງກັບເວລາ ຄົນຄ້າຂາຍກໍ ເສດຖະກິດກໍໝູນວຽນ ເຮັດຫຍັງກໍພໍໄດ້ຄ້າ ພໍໄດ້ຂາຍ. ນີ້ເຮົາສັງເກດເບິ່ງໄໝ ເຂົາປັບຕະຫຼອດ ຖະໜົນຫົນທາງ ປັບໃຫ້ມັນທັນສະໄໝ ໃຫ້ມັນທັນກັບເວລາ. ນີ້ແຫຼະເຂົາວ່າ ເສດຖະກິດຈະດີຫຼືບໍ່ດີ ມັນກໍຕ້ອງການຄົມມະນາຄົມເປັນຫຼັກເດ້. ຖ້າວ່າການຄົມມະນາຄົມຊ້າ ລ່າຊ້າ ມັນກໍເຮັດໃຫ້ເສດຖະກິດເນາະ ຫຼືວ່າເຄື່ອງທີ່ຂົນສົ່ງເສຍຫາຍ ບາງຢ່າງມັນອາຍຸສັ້ນເດ້ ເປັນຜັກຫຍ້າຄາຄີງຕ່າງໆ ອາຍຸມັນສັ້ນ ຕ້ອງອາໄສການຄົມມະນາຄົມສະດວກສະບາຍ. ຖ້າບໍ່ສະດວກສະບາຍນີ້ກໍຍາກລຳບາກ. ນີ້ແຫຼະ ເບິ່ງຖະໜົນຫົນທາງຂອງເຂົາວ່າ ໃຊ້ເວລາໜ້ອຍດຽວ ແປັບດຽວຮອດແລ້ວ. ເພິ່ນວ່າການສັນຈອນແບບນີ້ມັນກໍ ໂອ້ຍ ເຮັດແມ່ນປະເທດອ້ອມແອ້ມມາເຮັດວຽກປະເທດເຂົາ ປະເທດໄທ ເພາະວ່າຫຍັງ? ເພາະວ່ານະໂຍບາຍຂອງເຂົາດີເດ້. ເຂົາເຮັດຖະໜົນຫົນທາງ ໂອ້ ໄດ້ຈັກເສັ້ນໜຶ່ງເດ້ເນາະ ຊົງຊິຄັກວ່າຖະໜົນຫົນທາງແບບນີ້. ເບິ່ງຕົ້ນໄຜ່ຕົ້ນຫຍ້າຂຽວ ມີນ້ຳມີໃນເດ້ ໃນຫ້ວຍໃນຮ່ອງຄອງບຶງ ມັນເຮັດໃຫ້ຊຸ່ມຊື່ນ. ການຊຸ່ມແບບນີ້ກະປູກເປັນກະເສດ. ອັນນີ້ກະເຮືອນຄົນທີ່ມີຕົ້ນໝາກພ້າວສາຍທາງ ທ່ານຜູ້ຊົມ. ເບິ່ງແລ້ວກະ ໂອ້ ລະບົບຂອງເຂົານີ້ດີວ່າ. ນີ້ ການຄ້າການຂາຍ ການບໍລິການ ແມ່ນເອົາໃຈໃສ່ ເອົາໃຈລູກຄ້າ. ເວົ້າງ່າຍ ຜູ້ໃດກໍຍາດລູກຄ້າກັນນະ ມີນະໂຍບາຍດີໆ ເອົາມາໃຫ້ລູກຄ້າ ໃຫ້ລູກຄ້າໃຊ້ສອຍເລີຍ ອີງຕາມໃຈ ຊິໃຊ້ສອຍແບບໃດກໍອີງຕາມເຈົ້າ. ແຕ່ເຂົາມີນະໂຍບາຍດີໆອອກມາແລ້ວ ຜູ້ໃດມັກສິນຄ້າປະເພດໃດກໍຊົມໃຊ້ສິນຄ້າເນາະ ສິນຄ້າໂຕນັ້ນ ປະເພດນັ້ນ. ໂຕໃດບໍ່ດີກໍບໍ່ໃຊ້ ມັນມີຫຼາຍ ກໍເລີຍມັນມີການແຂ່ງຂັນກັນ ກໍເລີຍເຮັດໃຫ້ການບໍລິການນີ້ ຜູ້ໃດກໍເອົາໃຈລູກຄ້າ ເພາະວ່າຢາກໄດ້ຖານ ຢາກໄດ້ຖານລູກຄ້າ. ແຄ່ນີ້ແຫຼະເພິ່ນວ່າ ໂອ້ ຄັກໆ. ເຮົາເບິ່ງຫົນທາງກໍຂີ່ລົດມານີ້ຍັງບໍ່ສະດຸດເລີຍ ສະເໝີຕົ້ນສະເໝີປາຍເລີຍລົດນີ້ ລົດສາຍທາງນີ້. ຂອບໃຈເດີ.